ທຸກຄົນໄດ້ເຫັນຂ່າວທີ່ຜູ້ຍິງຄົນໜຶ່ງຖືກລຸມຕີບໍ່ພີ່ນ້ອງເນາະ? ຖືກລຸມຕີນະ ຖືກ ຊິວ່າສະກອຍກໍວ່າແມ່ນເນາະ ຊິວ່ານັກເລງກໍວ່າແມ່ນເນາະ ແລ້ວກໍມີການໃຫ້ນ້ອງເຂົານີ້ກາບຕີນເນາະ. ເຊິ່ງວ່າຂ້ອຍເປັນຜູ້ໜຶ່ງທີ່ຂ້ອຍເຫັນແລ້ວຂ້ອຍຮູ້ສຶກແບບວ່າ ໃນຍຸກເຮົາສະໄໝນີ້ຫັ້ນນະ ມັນບໍ່ແມ່ນຍຸກທີ່ແບບວ່າຄືແຕ່ກ່ອນບໍ່ ບໍ່ແມ່ນຍຸກຄືແຕ່ກີ້ບໍ່ຫັ້ນນະ. ເຊິ່ງຍຸກປັດຈຸບັນນີ້ນະ ເຂົາຈະແຂ່ງຂັນກັນທຳມາຫາກິນ ຫາເງິນຫາຄຳເນາະ ຜູ້ໃດເກັ່ງຜູ້ນັ້ນຢູ່ລອດ. ການຫາເງິນຫາຄຳ ເຂົາບໍ່ໄດ້ວ່າຊິເກັ່ງເລື່ອງແບບວ່າບັງຄັບຄົນອື່ນ ກາບຕີນ ມັນບໍ່ແມ່ນສະໄໝທາດໃດຊິມາກາບຕີນກັນເນາະ. ສະໄໝປັດຈຸບັນນີ້ຄືເປັນສະໄໝທີ່ວ່າຍຸກເທົ່າທຽມກັນແລ້ວເນາະ ບໍ່ວ່າຍິງ ບໍ່ວ່າຊາຍ ບໍ່ວ່າເພດໃດວ່າຊັ້ນຊະ. ສະນັ້ນແລ້ວກໍຫຼາຍໆຄົນກໍຊິເຫັນແລ້ວເນາະ ຄລິບທີ່ວ່ານ້ອງເພິ່ນນີ້ມີການຊ້ຳຂ້າງໃນເພິ່ນວ່າເນາະ ກໍໄດ້ໄປກວດຢູ່ໂຮງໝໍ ວ່າຊ້ຳ ເພິ່ນກໍໄດ້ໄປນອນໂຮງໝໍຕອນນີ້ເນາະ. ຈັ່ງໃດຂ້ອຍເອງກໍເປັນກຳລັງໃຈໃຫ້ນ້ອງເພິ່ນເນາະ. ຄັນວ່າບໍ່ທຸກບໍ່ຍາກນີ້ ບໍ່ມີຜູ້ໃດຈາກບ້ານເກີດເມືອງນອນໄປເຮັດງານດອກເນາະ. ສະນັ້ນການທີ່ເຂົາໄປທຳງານຢູ່ເຂດອື່ນ ຂ້ອຍນີ້ຢາກໃຫ້ມຸມມອງຄົນທີ່ຢູ່ເຂດອື່ນ ແລະມີຄົນທີ່ມາພັກອາໄສໃກ້ຄຽງຫັ້ນນະ ໃຫ້ຮັກແພງກັນຊະເນາະ ບໍ່ໃຫ້ກຽດ ບໍ່ໃຫ້ຊັງກັນ. ເພາະຫຍັງ? ຂ້ອຍຜູ້ໜຶ່ງທີ່ຈາກບ້ານເກີດເມືອງນອນມາທຳງານຢູ່ປະເທດໄທ ມາຫາກິນຢູ່ແຜ່ນດິນໄທ ເວລາຂ້ອຍເຫັນແບບຄົນໄທຮັກຂ້ອຍນະ ຂ້ອຍດີໃຈ ດີໃຈນະ ຫຼືເຫັນຄົນລາວທີ່ມາຢູ່ກ່ອນຂ້ອຍລະຮັກແພງຂ້ອຍ ຂ້ອຍດີໃຈເນາະ. ເພາະຫຍັງ? ຂ້ອຍຄິດວ່າເວລາເຮົາຈາກບ້ານເກີດເມືອງນອນ ໄປເພິ່ງພາອາໄສບ່ອນອື່ນໆນີ້ ແລ້ວເຮົາມີຄົນຮູ້ຈັກສະໜິດທີ່ແບບວ່າ ທີ່ເຂົາຢູ່ກ່ອນເຮົາຫັ້ນນະ ແລະເຂົາໃຫ້ຄວາມຮັກແພງເຮົານີ້ ຂ້ອຍຜູ້ໜຶ່ງທີ່ດີອົກດີໃຈທີ່ສຸດເນາະ. ແລ້ວຂ້ອຍກໍຢາກຝາກເຖິງຄົນທີ່ແບບວ່າຢູ່ໃສກໍແລ້ວແຕ່ ຄັນມີຄົນເຂດອື່ນມາຢູ່ໃກ້ຫັ້ນນະ ຢາກໃຫ້ເຫັນຄວາມເຫັນອົກເຫັນໃຈຄົນທີ່ຈາກບ້ານເກີດເມືອງນອນໄປພັກອາໄສເນາະ. ແຕ່ວ່າຄັນວ່າບາງຄົນໄປພັກອາໄສແລ້ວອອກລູກນັກເລງບໍ່ ອອກມັນກໍແນວນັ້ນກໍຈັດການໄດ້ເລີຍເນາະ. ແຕ່ຂ້ອຍຄິດວ່າມັນກໍມີໜ້ອຍເນາະ ມັນມີໜ້ອຍແບບນັ້ນນີ້. ສ່ວນຫຼາຍຄົນທີ່ມາຈາກຖິ່ນອື່ນ ມາຈາກບ້ານເກີດເມືອງນອນ ຈາກພໍ່ຈາກແມ່ມານີ້ ສ່ວນຫຼາຍເຂົາກໍຊິທຳໂຕແບບໄປຢູ່ເຂດອື່ນ ບາງຄົນເຂົາກໍຢ້ານເນາະ. ແຕ່ບາງຄົນກໍມີທີ່ແບບໄປຢູ່ເຂດອື່ນ ແລ້ວກໍທຳໂຕອອກເປັນແບບນັກເລງ ມັນກໍບໍ່ອຶດແບບນັ້ນກໍໄດ້. ອັນນີ້ເຮົາກໍເວົ້າແບບວ່າ ໄວ້ຊະ ມັນມີທຸກຮູບແບບເນາະ ມັນກໍບໍ່ເຖິງຂັ້ນວ່າແບບວ່າຮ້ອຍທຸກຄົນຫັ້ນນະ ບໍ່ໄດ້ວ່າແບບວ່າດີທຸກຄົນວ່າຊັ້ນຊະ. ສ່ວນຫຼາຍກໍຊິມີແບບຄືຂ້ອຍເວົ້າຫັ້ນແຫຼະ ແບບວ່າມີບາງຄົນໄປຢູ່ແລ້ວກໍຢູ່ບ່ອນອື່ນ ແຕ່ວ່າບໍ່ໄດ້ເຮັດຄືໂຕຂອງນີ້ຢູ່ຫັ້ນ ແບບບໍ່ຢ້ານບໍ່ຫຍັງກໍຫຼາຍເນາະ. ຄືຄົນລາວຄືກັນມາທຳງານຢູ່ປະເທດໄທນີ້ ບາງຄົນກໍມາແລ້ວກໍໄປອອກລູກແບບນັກເລງ ໄປຕົບໄປຕີກັນກໍມີ ບໍ່ອຶດ ແນວນີ້ກໍມີເນາະ. ແຕ່ວ່າສຳລັບໂຕຂ້ອຍ ຂ້ອຍຮູ້ສຶກວ່າຈາກບ້ານເກີດເມືອງນອນມານີ້ ໂອ້ຍ ພີ່ນ້ອງເອີຍ ເວົ້າຕົງໆເລີຍເນາະ ເວລາເຮົາມາພົບພໍ້ພີ່ນ້ອງຊາວໄທ ທີ່ເພິ່ນຮັກແພງເຮົາ ເຮົາດີອົກດີໃຈເດ້. ແຕ່ບາງຄົນກໍມີທີ່ເພິ່ນກຽດກໍບໍ່ອຶດເນາະ. ຂ້ອຍກໍພໍ້ມາທຸກຮູບແບບ ເວົ້າຕົງໆເລີຍ ທີ່ຂ້ອຍມາຢູ່ໃນແຜ່ນດິນໄທ 15 ປີນີ້ ພໍ້ທຸກຮູບແບບພີ່ນ້ອງ ຖືກດ່າຖືກຮ້າຍ ຖືກຄົນແບບວ່າເວລາເຊົ່າຫ້ອງໃກ້ກັນຈັ່ງຊີ້ ບາງຄົນເຂົາກໍແບບ ໂດຍທີ່ເຮົາຢູ່ ເຂົາກໍໂວຍວາຍກໍມີ. ແຕ່ວ່າເຮົາກໍຫຼີກລ່ຽງ ຫຼີກລ່ຽງໄດ້ກໍຫຼີກລ່ຽງເອົາເນາະ. ເພື່ອຫຍັງ? ເພື່ອຊີວິດເຮົາເອງເດີ. ເອົາ ໂອເຄ ທຸກຄົນເນາະ ຢ່າລືມກົດໄລກົດແຊໃຫ້ບັກຫຼ້າເດີ ພໍ່ໆແມ່ໆ ພີ່ນ້ອງທຸກຄົນເນາະ ທີ່ຮັກແພງ. ໂອເຄຄັບຜົມ.